ກວ່າດຽວນີ້ເຮົາບໍ່ມີດິນພີ່ນ້ອງເນາະ ສິ່ງທີ່ວ່າເຮົາຂາດທີ່ສຸດຕອນນີ້ ສິ່ງທີ່ວ່ານາຍຊ່າງເພິ່ນຖ້າກໍຄືເປັນດິນ ເພາະວ່າຖ້າບໍ່ມີດິນກໍຄືທາງນີ້ນີ້ ນາຍຊ່າງເພິ່ນວ່າຍັງບໍ່ຊ່າງເຮັດເທື່ອ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມເນາະ. ກະດຽວນີ້ເນາະ ຄູດອຍຢູ່ທີ່ບ່ອນຈະສ້າງບ້ານໃຫ້ກັບນ້ອງບົວ ນ້ອງບີເນາະພີ່ນ້ອງ ກະຄືບ່ອນທີ່ວ່າເຮົາສ້າງບ້ານໃໝ່ໃຫ້ກັບນ້ອງບົວ ນ້ອງບີ. ນີ້ເສັ້ນທາງຂອງເຮົາ ມື້ນີ້ກະແຫ້ງໜ້ອຍໜຶ່ງພີ່ນ້ອງ. ກະມື້ນີ້ນາຍຊ່າງເພິ່ນກະມາເຮັດພີ່ນ້ອງເອີຍເນາະ. ດຽວຄູດອຍຈະພາພໍ່ແມ່ພີ່ນ້ອງໄປເບິ່ງວ່າໄປຮອດຂັ້ນໃດແລ້ວ. ໂອ້ ຊ່າງໃຫຍ່ກຳລັງຖອກຄານເນາະ. ພັກຈັກມື້? ພັກຈັກມື້? ສັກເຂົ້າໄຮ່ ຕອບແຫ້ງ ສີດຢາ ດຽວນີ້ຖືວ່າລຽບຮ້ອຍ. ນີ້ກະເລີ່ມມາເຮັດແລ້ວເນາະ ດຽວນີ້ເນາະ ມາເຮັດປົກກະຕິແລ້ວເນາະ. ນີ້ກະເລີ່ມເລີຍ. ກະນາຍຊ່າງບໍ່ມາເຮັດນີ້ ໄດ້ພັກນີ້ຫຼາຍມື້ເຕີບພີ່ນ້ອງເນາະ ເພາະວ່ານາຍຊ່າງເພິ່ນພັກ ກະຄືໄປສັກເຂົ້າໄຮ່ ແລ້ວກະຕອບແຫ້ງ. ໂຕນີ້ຂະໜາດກາງແມ່ນບໍ່? ໂຕນີ້ປ່ອງຢ້ຽມນີ້ ເປີດເປັນຄູ່ ຫຼືວ່າເປັນອັນດຽວໂຕນີ້? ປ່ອງຢ້ຽມນີ້ນະ ເປັນຄູ່ຕິ? ໂອເຄ ພໍດີງາມເລີຍສ່ຳນີ້ນະ. ຖ້າໃຫຍ່ຫຼາຍກະບໍ່ງາມ. ໂຕນີ້ກະກໍ່ລຽບຮ້ອຍເນາະ. ປາໂທ້ ທາງໜ້ານີ້ ທາງໜ້າມັນເລີຍໃສ່ປະຕູໜ້ອຍ. ແມ່ນ ນ້ອງຊາຍວ່າ ອ້າຍວ່າໃສ່ປະຕູໜ້ອຍ. ໃສ່ປະຕູ 80 ກະໄດ້ ຫຼືວ່າຈະໃສ່ປະຕູ 120? ໃສ່ປະຕູ 120 ນີ້ແມ່ນປະຕູຄູ່. ແມ່ນ. ດຽວນີ້ມັນວ່າ ອ້າຍວ່າເອົາອັນໜ້ອຍ ແລ້ວກະສັ່ງເອົາອັນໜ້ອຍ. ເທົ່າໃດໂຕນີ້? ໂຕນີ້ສ່ຳນັ້ນຕິ? ເອີ ໃຫຍ່ກວ່າ. ໂອ້ ໂຕນັ້ນບໍ່ຮອດຕິ ໂຕນີ້. ໂຕນີ້ແມ່ນປະຕູຫຍັງນີ້? ໄມ້ແມັດມາແທກເບິ່ງດູ. ປາ ໂຕນີ້ຄືວ່າມາໃສ່ເຄິ່ງກາງວ່າ ຄືບໍ່ໃສ່ຍັບແຈພີ້? ບໍ່ ກະບໍ່ໃຫ້ໃສ່ຊື່ສະກັນໜຶ່ງ ເຮັດບ່ອນນີ້ ອັນນີ້ໃສ່ແກ້ມ ເພາະວ່າດ້ານນັ້ນ ໂຕນີ້ເຮົາໃສ່ແກ້ມ. ບ່ອນໃດ? ປະຕູບ່ອນນີ້ຕິ? ເອີ ບໍ່ເປັນຫຍັງ. ເຂົາວ່າບໍ່ໃຫ້ຊື້ກັນ. ບໍ່ໃຫ້ຊື້ກັນຫວາ? ໂອ້ ນັບຖືຕິ. ອັນນີ້ເທົ່າໃດ? 80 ບໍ່ຮອດໂຕນີ້. ເອົາບ່ອນໃດນີ້? ເອົາຮ້ານນຳເຂົ້ານີ້ຫວາ? ໂອ້ ໃຫຍ່ກວ່ານີ້ບໍ່ມີຫວາ? ມີ 120 ແຕ່ ບໍ່ ໂຕນີ້ນະ ແຕ່ວ່າໃຫ້ມັນໃຫຍ່ກວ່ານີ້ບໍ່ມີຫວາ? ເບິ່ງມີອັນໃຫຍ່ກັບອັນນ້ອຍ ຄິດວ່າອັນນ້ອຍນີ້ສ່ຳກັນໝົດ. 80 ປາຍຕິ ແທກທາງໃນ. ໂອ້ ບໍ່ແມ່ນແທກທາງນອກເດ້. ໃນນີ້ ທາງໃນ. ໂອ້ ນີ້ມີແຕ່ 70 60 ປາຍ. ໂອ້ ໝົດ 70 ນີ້. ແທກພີ້ ໂອ້ ແທກພີ້ ໂອ້ ນີ້ເພິ່ນແທກພີ້. ເອີ ນີ້ປະຕູ 70 ອັນນີ້ນະ. 70 ກໍຍັງບໍ່ຮອດ. ອັນນີ້ຮອດຫວາ? ເອີ ອັນນີ້ 80. ເອີ ເບິ່ງໂຕໃຫຍ່ແລ້ວມາໃສ່ທາງນັ້ນ ເພາະວ່າເຮົາໃສ່ປະຕູໃຫຍ່. ສ່ຳກັນບໍ່? ໂຕນ້ອຍກັບໂຕໃຫຍ່ ລາຄາມັນນະ? ເອີ ລາຄາຕ່າງກັນຕິ. ຫຼືວ່າຢູ່ບ່ອນນີ້ນີ້ເຮົາໃສ່ປະຕູໃຫຍ່ບໍ່ ມັນຈຶ່ງຈະງາມ? ຄິດງາມປະຕູໃຫຍ່ ແຕ່ນ້ອງຊາຍວ່າ ອ້າຍວ່າໃສ່ປະຕູນ້ອຍ ໄປຈັ່ງນັ້ນ. ຊັ້ນກໍໃສ່ເອົາ ງາມແທ້ ງາມປະຕູໃຫຍ່. ຊັ້ນກໍເອົາປະຕູໃຫຍ່ມາໃສ່ເອົາຊັ້ນນະ. ກໍໄດ້ປ່ຽນ ເອົາອັນໜຶ່ງເມືອສົ່ງເຂົາ. ສົມມຸດວ່າຖ້າເຮົາໃສ່ປະຕູໃຫຍ່ບ່ອນນີ້ ແລ້ວກະປ່ອງຢ້ຽມບ່ອນນີ້ ເຮົາບໍ່ໃສ່ກໍໄດ້ເນາະ. ແນວໃສ່ທາງນີ້ ມັນຊິໃສ່ທາງຫັ້ນເນາະ ງາມ. ວ່າຊິໂທບອກວ່າບ່ອນນີ້ບໍ່ຕ້ອງໃສ່ທາງນັ້ນ ແລ້ວມາໃສ່ທາງໜ້ານີ້ ມາບໍ່ທັນແລ້ວ. ເພາະວ່າໂຕນີ້ ກໍຍັງວ່ານຳນ້ອງຊາຍວ່າ ເອີຍ ໃສ່ທາງຫັ້ນນີ້ງາມ ທາງນີ້ນີ້ ວ່າຊິໂທມາບອກ ແຕ່ວ່າຄິດວ່າເຮັດຍັງບໍ່ແລ້ວ ຮູ້ວ່າຊິມາບອກວ່າໃຫ້ມາໃສ່ທາງໜ້ານີ້. ແລ້ວກະໂຕນີ້ກັບໂຕນີ້ກະຖືວ່າບໍ່ມີ ແຕ່ວ່າໃຫ້ມັນມີໂຕນັ້ນກັບໂຕນັ້ນຄູ່ກັນໄປຫັ້ນນະ. ໂຕນີ້ກັບປະຕູກໍຄູ່ກັນ. ຢ່າມັນ ໃສ່ທາງນີ້ແດ່ ມາໃສ່ທາງນີ້ແດ່ເນາະ. ເອີ ເອົາແຖມ. ດຽວນີ້ເຮົາມາເລີ່ມເຮັດມື້ວານ ມື້ນີ້. ຕົວໜຶ່ງຍັງໄປຊັກໄຫ້ ຍັງບໍ່ເລີຍ ຕອບໃຫ້ງານເນາະ. ໂອ້ໂຫ ບ່ອນທາງເທິງຫັ້ນ ເອົາປູນໃສ່ທາງໜ້ານີ້ເດີ. ຂົນປູນບໍ່ ທາງເທິງຫັ້ນນະ. ຢ້ານຕອນມັນມີຝົນແລ້ວກະມັນ ນັ້ນແຫຼະ ເອົາປູນມາໃສ່ເທິງມັນ ໃຫ້ມັນແຈບໝົດ. ຢ້ານຕອນມັນມີອັນລົມຫັ້ນນີ້ ຕອນມີຝົນອັນຫະມານີ້. ເຂົາເຈົ້າກໍໃສ່ປະມານ 10 ປາຍ ໂອ້ 10 ກາຍສົ່ງ ກາຍອັນບັນລົມມັນສາຍ ເຮົາສອດກໍປະມານ 10 ປາຍເຊັນ ມັນກໍບໍ່ເປັນຫຍັງ. ມັນກໍຍັງມີອັນກະເບື້ອງຕົວນີ້ຂ້າມອັນບັນລົມມັນສາຍ 10 ເຊັນ. ແລ້ວກໍທາງອັນທາງລຸ່ມມັນກໍກາຍທາງນີ້ 10 ປາຍ ມັນກໍພໍ 20 ເຊັນ. ດຽວນີ້ຖືວ່າລຽບຮ້ອຍ ທາງນີ້. ອັນນີ້ບໍ່ພໍໄມ້ແບບນະ ພໍໄມ້ແບບນີ້ເຮົາໃສ່ມັນກໍແລ້ວໄວ. ອັນນີ້ໃສ່ໝົດໄມ້ແບບເຮົາກໍໄດ້ຖ້າ ລຳບາກເນາະ ໄມ້ແບບບໍ່ພໍ. ຕີແບບທາງນີ້ກໍຍັງທາງນັ້ນ. ຕອນແລງນີ້ກໍກໍ່ທາງນີ້ເນາະ. ໂຕນີ້ຕອນແລງມື້ໜຶ່ງນີ້ແກະອອກໄດ້ລະຕິໂຕນີ້? ຕອນແລງ 2 ໂມງໄດ້. 2 ໂມງນີ້ໄດ້ເນາະ. ແລ້ວກໍມາຕີໃສ່ທາງນີ້ແມ່ນບໍ່? ຕີໂຕນີ້ແລ້ວ ກໍ ໂອເຄ ມີແຕ່ເບິ່ງ ອັນປິດເພງກ່ອນ. ມີແຕ່ອັນເອົາປະຕູໃຫຍ່ມາໃສ່ໂຕນີ້ ປ່ຽນແຕ່ວ່າປ່ອງຢ້ຽມນີ້ຢ່າມັນ ໃສ່ທາງຂ້າງແລ້ວກໍແລ້ວ. ທາງໜ້ານີ້ບໍ່ໃສ່ກໍໄດ້ ມີແຕ່ເອົາປະຕູໃຫຍ່ມາໃສ່ໂຕນີ້ໃຫ້ມັນງາມແລ້ວກໍແລ້ວ. ໂຕນີ້ມີແຕ່ໃສ່ໂຕນີ້ ໂຕນີ້ ນັ້ນແຫຼະ ໃສ່ໝໍ້ໂຕນີ້. ຖ້າວ່າໃສ່ອັນຫ້ອງໂຕນີ້ ຄິດວ່າອັນນີ້ຍັງໝໍ້ ອັນນັ້ນຍັງໃສ່ປະຕູ ໂຕນີ້ຍັງໃສ່ບ່ອນນີ້. ໃສ່ທາງນັ້ນກໍໄດ້ ໃສ່ເຄິ່ງກາງກໍໄດ້ ໃສ່ເຄິ່ງກາງຄືແບບນັ້ນກໍໄດ້ ເປັນຫຍັງ. ເທົ່າເນາະ. ໂອ້ ທາງນີ້ກໍເທແລ້ວເນາະ. ຟາກນີ້ກັບຟາກນີ້ນີ້ຖືວ່າຈ້ຳເນາະ ກໍ່ຈ້ຳເດ້ນີ້. ຟາກນີ້ຈ້ຳ ບໍ່ ອັນໂຕນີ້ ໂຕນີ້ນີ້ບໍ່ຈ້ຳ ໂຕນີ້ນະ ຈ້ຳເດ້. ເອີ ໂຕນີ້ກໍຈ້ຳຄືກັນ ໂຕນີ້ນະ ຈ້ຳມາເລີຍ. ແຕ່ວ່າໂຕນີ້ນີ້ຈະໃສ່ຕາໜ່າງ ໂຕນີ້ນະ. ຫ້ອງໂຕນີ້ໃສ່ຕາໜ່າງ ແມ່ນແຫຼະ ຫ້ອງນີ້ ບໍ່ໃສ່ ຫ້ອງນີ້ບໍ່ໃສ່ແລ້ວ ຫ້ອງນີ້ນະ ຫ້ອງນີ້ເປັນຫ້ອງນ້ຳເດ້. ໂຕນີ້ກໍ່ຈ້ຳ ກໍ່ຈ້ຳ ມີແຕ່ ເຮັດທາງນີ້ນີ້ ໄດ້ຂຸດບ່ອນນີ້ເນາະ ຫຼືວ່າ ຂຸດຢູ່ລຸ່ມກໍໄດ້ ເອົາທໍ່ມາໃສ່ ເອົາທໍ່ມາໃສ່ ຂຸດ ບ່ອນຂຸດນີ້ມັນບໍ່ມີບັນຫາ ຂຸດບ່ອນໃດກໍໄດ້ ຂຸມມັນນະ ແຕ່ວ່າເຮົາເອົາທໍ່ມາໃສ່ ແລ້ວກໍຖົມເນາະ ທໍ່ ເອົາທໍ່ມາໃສ່ ໃສ່ທໍ່ແລ້ວກໍຖົມ. ຂອງເຮົາຢູ່ບ້ານພຸ້ນ ພຸ້ນ ສ່ຳພີ້ພຸ້ນ ສ່ຳໜ້າພຸ້ນ ເຮົາຂຸດ ແຕ່ວ່າເອົາທໍ່ມາໃສ່ ເປັນຫຍັງກໍໃສ່ທໍ່ແລ້ວກໍຖົມ. ໂຕນີ້ນີ້ເຮັດເປັນອັນນັ້ນກໍໄດ້ນີ້ນະ ປະຖ້ວຍປະບ່ວງ ແລ້ວກໍບາດໜຶ່ງຖ້າບໍ່ຢາກໃຫ້ເຮືອນມັນດຳຫັ້ນນະ ກໍອອກໄປດັງໄຟຢູ່ນອກພຸ້ນກໍໄດ້ເນາະ. ເຮືອນສ່ວນຫຼາຍກໍເຮັດຕູບນ້ອຍຊື່ ແລ້ວກໍດັງຢູ່ຫັ້ນ ເຮັດຂອງກິນຢູ່ຫັ້ນ ແລ້ວກໍມາຕັ້ງກິນຢູ່ນີ້. ແມ່ນໆໆ ຖ້າມັນເຫງົາເຮົາກໍເຮັດຈັ່ງນັ້ນ ອັນນີ້ເລື່ອງມັນດຳກະເບື້ອງນ້ອຍຊື່. ສົມມຸດວ່າເຮົາດັງຢູ່ໃນ ແລ້ວກໍບາດໜຶ່ງມັນຈະ ກະເບື້ອງມັນຍັງເຫຼືອ ມີຫຍັງຕອກແບບ ອັນນີ້ແມັດ 20 ອັນນີ້ແມັດ 20 ແບບເຮົາດັງໄຟໄດ້ແລ້ວ. ດັງຢູ່ນອກເອົາ. ດັງຢູ່ນອກ ແລ້ວເຂົ້າຕັ້ງກິນຢູ່ບ່ອນນີ້. ແລ້ວກໍ ນ້ຳ ມີຕູ້ເຢັນ ມີຫຍັງ ແລ້ວກໍບ່ອນ ຝາກນີ້ກໍໄດ້ ໄປຫຍັງ. ບ່ອນນີ້ປະຕູ້ຢອກຕູ້ເຢັນແມ່ນຫຍັງ ຖ້າລາວມີຫັ້ນນະ ປະບ່ອນຄົບບ່ອນກິນ ເຮັດປະຖ້ວຍປະບ່ວງ ແລ້ວກໍດັງໄຟຢູ່ນອກເອົາເນາະ. ມັນກໍເຮັດຕູບນ້ອຍ ກະເບື້ອງຍາວ ໃຫ້ມັນສະບາຍ ມີແຕ່ຫ້ອງນ້ຳ ເວລາຕອນຄ່ຳຕອນຄືນນັ້ນນະ ບໍ່ຢາກອອກໄປທາງນອກ ກໍຫ້ອງນ້ຳໃນມັນສະບາຍ. ດຽວນີ້ປະຕູກໍເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫ້າອັນແມ່ນບໍ່ປະຕູ? ເອົາຫ້າ ນີ້ຍັງສີ່ ສີ່ ຖ້າວ່າບ່ອນຫັ້ນນີ້ໃສ່ອັນໃຫຍ່ແທ້ ມີແຕ່ອັນໜຶ່ງເຮົາເອົາເມືອປ່ຽນ. ນັ້ນແຫຼະ ໃສ່ອັນໃຫຍ່ກໍໄດ້ ແຕ່ວ່າທາງໜ້າຫັ້ນກໍຢາມເລີຍ ເຮົາໃສ່ທາງຂ້າງແລ້ວ ປ່ອງຢ້ຽມກໍ ເພາະວ່າເຮົາໃສ່ປະຕູໃຫຍ່ແລ້ວກໍມັນກໍງາມແລ້ວ. ຊິພາກັນກິນເຂົ້າແມ່ນຫຍັງມັນດຽວນີ້? ເຂົ້າເອົາມາລະຕິ ເຂົ້າ. ເຂົ້າຢູ່ເຮືອນ ເຮືອນກໍໝໍ້ກັນ. ດຽວຈະໄປຊື້ຂອງກິນມາໃຫ້ເດີຊັ້ນນະ. ດຽວຈະໄປຊື້ຂອງກິນມາໃຫ້ ຊື້ເອັມຮ້ອຍມາໃຫ້ຊັ້ນນະ. ນ້ຳເປັນນ້ອງແກ້ວມາຕັກໃຫ້ຫວານ້ຳ? ບໍ່ ຕັກເອງ. ຕັກເອງເລີຍ. ລາວກໍໄປຕອບໃຫ້ງານນຳເຂົາ. ລາວກໍໄປໃຫ້ທຸກມື້. ໄປທຸກມື້. ບໍ່ມີລາວ ເຮັດໃຫ້ບ່ອນໜຶ່ງ ເຂົ້າເປົາໜຶ່ງ. ໂອ້. ຈັກມັນນີ້ຮ້ອນບໍ່ຮ້ອນ. ເປົາໜຶ່ງນີ້ກໍສົມຄວນເດ້ເນາະ ຄວາມກວ້າງເນາະ. ປີແລ້ວຫັ້ນ ເຮົາກັບເມຍສອງຄົນນີ້ກໍເກືອບບໍ່ທັນ. ເປົາໜຶ່ງ. ອັນນີ້ລາວເຮັດຄົນດຽວເປົາໜຶ່ງເລີຍ ເຂົ້າເສື້ອເປົາໜຶ່ງເລີຍ. ຈຳເປັນ. ໂອ້ ເຮັດເຂົ້ານີ້ ໂອ້ ແຕ່ແພງ ຊື້ກິນນີ້ບໍ່ລອດ. ແມ່ນໆໆ ເຂົ້ານີ້ແພງ ຊື້ກິນນີ້ບໍ່ລອດແທ້ໆລະ. ຈຳເປັນ ບໍ່ເຮັດກໍບໍ່ແມ່ນກິນເນາະ. ຂະໜາດເຮົາສອງຜົວເມຍເຮັດທັງສອງ ເຂົ້ານາກໍຍັງເຮັດ ຂະໜາດກິນເກືອບບໍ່ພໍ. ຈັກມັນກິນຫຼາຍ ຮູ້ມັນກິນ ແລ້ວເບິ່ງຄົນອັນລາວລຸ່ມນະ ເຂົາກິນເຂົ້າຄືວ່າໜ້ອຍ ລາວເທິງນີ້ກໍວ່າກິນຫຼາຍ ເກາະໃຫຍ່ຢູ່. ເຮັດໄຮ່ນີ້ກໍໄດ້ເຂົ້າເປັນ 30 40 ກິນບໍ່ພໍ. ກິນກໍບໍ່ພໍ ແຕ່ກິນກໍພໍ ເຂົ້າໄຮ່ແດ່ ເກືອບອີກບໍ່ພໍນີ້ແຫຼະ. ເຂົ້າໄຮ່ແດ່ ເຂົ້ານາແດ່ເນາະ. ເຂົ້ານາກໍໄດ້ 30 ແລ້ວ ມັນໜ້ອຍ ໄດ້ 30 ເຂົ້າໄຮ່ກໍໄດ້ ຈະໄດ້ກິນອີກ ຍັງແຕ່ 20 ປາຍເປົາອີກ ຮອດບໍ່ ຍາມກ່ຽວເຂົ້າເດືອນ 10 11. ອັນນີ້ວົງໜຶ່ງເທົ່າໃດອັນນີ້? ນີ້ບູຍັງບໍ່ຖາມລາວ. ຍັງບໍ່ຖາມເທື່ອຕິ? ປະຕູດູ. ຄືກັນ ຍັງບໍ່ຖາມ ມີແຕ່ມາເວົ້າ ລາວບໍ່ຢູ່ນີ້. ອໍ. ມາຖາມນຳເມຍ ໃຫ້ເມຍສົ່ງ. ໂອເຄ ໂອເຄ. ໃຫ້ກຳມະກອນລາວສົ່ງມາ. ມີແຕ່ປ່ຽນໂຕນັ້ນ ເອົາໂຕ 120 ມາໃສ່ອັນໜຶ່ງ. ແຕ່ວ່າປະຕູນີ້ ປະຕູນ້ອຍ ປະຕູໃຫຍ່ນີ້ ມັນຕ່າງກັນເດ້. ມັນມີປະຕູ 70 ມີປະຕູ 80. ອັນ ເບິ່ງອັນຫ້ອງນີ້ ຫ້ອງນີ້ຖ້າມັນ ໂຕນີ້ນີ້ຄືຊິນ້ອຍ ໂຕນີ້ນະ. ຖ້າໂຕນີ້ນ້ອຍແລ້ວກໍໂຕນີ້ມາໃສ່ຢູ່ນີ້ເດີ. ໂຕນີ້ໜ້າຈະເປັນປະຕູ 70 ໂຕນີ້ນະ. ຕ່າງກັນນີ້ ປະຕູ ແຕ່ລະໜ່ວຍມີແຕ່ສອງອັນ. ນັ້ນແຫຼະ ໂຕນີ້ປະຕູ 70 ແລ້ວມາໃສ່ໂຕນີ້ ໃສ່ເຮືອນຄົວນີ້ ສ່ວນປະຕູຫ້ອງລະແມ່ນໃສ່ປະຕູ 80. 80 ສອງອັນເນາະ ແລ້ວໜຶ່ງນີ້ໄດ້ມາປ່ຽນອັນນີ້ ແລ້ວອັນນີ້ລະໄປປ່ຽນເອົາໂຕໃຫຍ່. ໂອເຄຊັ້ນນະ. ດຽວ ຕິດຕັ້ງ ເຮົາກໍຍັງບໍ່ໃສ່ເທື່ອ ຍັງຖ້າດິນເນາະ. ເຮົາໃສ່ ເຮົາກໍ່ອັດອັນນີ້ມື້ໜຶ່ງ ກໍເອົາມາດິນນີ້ຍາກ. ແມ່ນ ແມ່ນ ແມ່ນ. ດຽວນີ້ໂທນຳເຂົາລະຕິ? ບໍ່. ໂອ້ ຊັ້ນດຽວວັນນີ້ຈະໂທນຳໃຫ້ຊັ້ນນະ. ດຽວຊັ້ນຈະໄປ ຖ້າເຂົາຖອກໄດ້ສ່ຳນີ້ ເຂົ້າໄດ້ສ່ຳນີ້ນີ້ ຕ້ອງແຫ້ງສ່ຳນີ້ ເຮົາອອກສວນຕັກ. ຖອກໃສ່ຄານນີ້ເລີຍເນາະ. ທາງຫັ້ນເຮົາກໍຍັງບໍ່ຂຸດໃສ່ ເພາະວ່າມື້ໜຶ່ງເຂົາຖອກອີກ ຢ້ານແມ່ນຢູ່ນອກ ເຂົາ ຄົນເຂົາບໍ່ແພ້ ຕາຍເຂົາມາຖົມດິນນີ້ແລ້ວ ຍັງລະບຽງເນາະ ແລ້ວໄປຂຸດໆ ແລ້ວກໍຕັ້ງໃໝ່ ຕັ້ງເສົາ. ໂອເຄ ໂອເຄ ຢ້ານຕັ້ງລະບຽງ ແລ້ວກໍຢ້ານເຂົາຖອກດິນປະຢູ່ນອກເນາະ. ຖ້າຕັ້ງເສົານີ້ເຂົາປະຢູ່ນອກແລ້ວ ເທຄານເຂົາຖອກ. ເອົາໄວ້ເຂົາຖອກດິນ ແລ້ວກໍຈຶ່ງຈະມາຕັ້ງເສົາຢູ່ລະບຽງເນາະ. ຄືແຮ່ນີ້ຢູ່ໃກ້ເຮົາ ຄົນມານີ້ແລ້ວກໍ ໂອ້ ແຮ່ຄວາມໄກເນາະ. ພີ່ນ້ອງເບິ່ງແມນີ້ ແຮ່ ມື້ນັ້ນລົດເຂົ້າມາບໍ່ໄດ້ ທາງລຳບາກ ທາງລຳບາກ. ມັນຖອກແລ້ວ ມັນໄປຍັງຄາ ລົດໃຫຍ່ ລົດ 10 ໂລ ລົດໃຫຍ່ມາສົ່ງເບື້ອງກໍຄາບ່ອນນີ້ ເອົາລົດໃຫຍ່ມາ ເອົາລົດໃຫຍ່ມາລາກ ເອົາເຊືອກມາລາກ ລົດໃຫຍ່ຂະໜາດເອົາກະເບື້ອງມາຫຍັງລົງໝົດ ມີແຕ່ລົດເກົ່າຂຶ້ນຍັງບໍ່ໄດ້. ເອົາກະເບື້ອງມາສົ່ງປະຢູ່ນີ້ ແລ້ວກໍຂຶ້ນລົດປະແລ້ວບໍ່ຂຶ້ນ ຂຶ້ນບໍ່ໄດ້ ຕົກຮອດພຸ້ນ ເຮົາຈຶ່ງເອົາລົດໃຫຍ່ ລົດໃຫຍ່ມາລາກຕື່ມ ລາກ. ໂອ້ ມີບັນຫາຫຼາຍຢ່າງເນາະ. ໂອເຄຊັ້ນນະ ດຽວຂ້ອຍຈະໄປຊື້ຂອງກິນມາໃຫ້ກ່ອນເດີ. ກິນຫຍັງເດ້ ມັກແມ່ນຫຍັງເດ້? ເອົາຫຍັງ? ເອົາລາບ ເອົາແກງ ເອົານັ້ນກໍໄດ້ ໄດ້ເນາະ. ດຽວນີ້ຄູດອຍກໍໄດ້ຊື້ຂອງກິນມາເປັນທີ່ຮຽບຮ້ອຍພີ່ນ້ອງເອີຍ. ນີ້ ໂຕນີ້ກໍຈະເປັນລາບກັບແກງ ສ່ວນໂຕນີ້ກໍຈະເປັນຂົ້ວໜໍ່ເນາະ ໂຕນີ້ກໍເປັນເຄື່ອງດື່ມ ເປັນ M150 ໄມ່ມີຊີວິດ ໄມ່ມີຊີວິດເກີນຮ້ອຍ ເພີ່ມພະລັງ. ສ່ວນໂຕນີ້ເປັນຊີ້ນງົວພີ່ນ້ອງເນາະ ເອົາໄວ້ໃຫ້ນາຍຊ່າງເພິ່ນເຮັດກິນມື້ອື່ນ ຫຼືວ່າຕອນແລງພີ່ນ້ອງເນາະ. ອ້າວ ເພິ່ນກິນມາແລ້ວ. ແຊບເດີ ຂອບໃຈ ໂດຍ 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 ບໍ່ເປັນຫຍັງ ຫຼາຍທຸກຢ່າງເດ້. ໂຕນີ້ເປັນລາບກັບແກງໃນຄົວເນາະ ສ່ວນໂຕນີ້ເປັນ M100 ໂຕນີ້ແລ້ວກໍພາກັນເຮັດກິນຕອນແລງ ຫຼືວ່າຈະເຮັດກິນມື້ອື່ນກໍໄດ້ເດີ. ໂອເຄ ໂອເຄ ກິນນຳກັນ ໄດ້ແລ້ວ ໄດ້ແລ້ວ ເອົາເລີຍ ເອົາເລີຍ. ດຽວຈະພາພໍ່ແມ່ພີ່ນ້ອງມາເບິ່ງ ແລ້ວກະຄູດອຍຈະອະທິບາຍໃຫ້ລະອຽດເລີຍເນາະພີ່ນ້ອງເນາະ. ຈາກໜ້າທາງ ຫຼືວ່າຈາກທາງຫຼວງເຂົ້າມາກະບໍ່ໄກຫຼາຍພີ່ນ້ອງເນາະ. ນີ້ ບ່ອນເຫັນຫຼັງຄາໂຕນັ້ນກໍເປັນໜ້າທາງແລ້ວພີ່ນ້ອງເອີຍເນາະ. ແຕ່ວ່າມັນຄາ ແຕ່ວ່າໂຕນີ້ມັນຕິດກຳແພງ ແລ້ວກະມາທາງນີ້ ທາງຈະອອກທາງນີ້ນີ້ເນາະ. ບໍ່ຮູ້ວ່າພໍ່ແມ່ພີ່ນ້ອງເຫັນຫຼືບໍ່ ໂຕໄຟເຍືອງທາງໂຕນັ້ນເນາະ. ເພາະວ່າຢູ່ແຖວນີ້ເຂົາໃສ່ໄຟເຍືອງທາງ ເພາະວ່າມັນເປັນເຂດ ກໍຄືເປັນບ່ອນຊຸມຊົນ ແລ້ວກະເປັນບ່ອນໂຮງໝໍ ໂຮງໝໍເມືອງເນາະ ເປັນໂຮງພະຍາບານລະດັບອຳເພີ. ນີ້ ຕອນນີ້ກໍຄືນາຍຊ່າງເພິ່ນກໍຄ່ອຍໆເຮັດພີ່ນ້ອງ ເພາະວ່າຈະເຮັດໄວກໍຄືມັນບໍ່ໄດ້ ເນື່ອງຈາກວ່າດຽວນີ້ເຮົາບໍ່ມີດິນພີ່ນ້ອງເນາະ. ສິ່ງທີ່ວ່າເຮົາຂາດທີ່ສຸດຕອນນີ້ ສິ່ງທີ່ວ່ານາຍຊ່າງເພິ່ນຖ້າກໍຄືເປັນດິນ ເພາະວ່າຖ້າບໍ່ມີດິນກໍຄືທາງນີ້ນີ້ ນາຍຊ່າງເພິ່ນວ່າຍັງບໍ່ຊ່າງເຮັດເທື່ອ ເພາະວ່າຖ້າເຮັດ ຖ້າວ່າເຮົາກໍ່ຕັນແລ້ວ ບາດໜຶ່ງເຂົາເອົາດິນມາຖອກໃສ່ ແລ້ວກະຈະຂົນເຂົ້າທາງໃນນີ້ມັນຍາກພີ່ນ້ອງເນາະ. ດຽວນີ້ກໍຄືບັນຫາຂອງເຮົາກໍຄືເປັນດິນ ກະຝົນຕົກທຸກມື້ພີ່ນ້ອງ. ເມື່ອກີ້ຄູດອຍກໍໂທນຳ ລາວກໍຍັງວ່າບາດໜຶ່ງຈະໃຫ້ກຳມະກອນຂອງລາວມາກວດເບິ່ງທາງເນາະ ເພາະວ່າມັນເປັນຊ່ວງໜ້າຝົນ ເພາະວ່າເພິ່ນກໍບໍ່ຢາກສ່ຽງ. ມື້ນັ້ນເພິ່ນມາ ເຂົ້າມາບໍ່ໄດ້ ເພິ່ນກໍຖອກຖິ້ມຢູ່ຫັ້ນໜຶ່ງຄັນລົດສະເພາະດິນເນາະ. ກໍຄືດຽວນີ້ນີ້ ຄືບັນຫາຂອງເຮົານີ້ ຫຼັກໆກໍຄືເປັນດິນເນາະ. ຖ້າວ່າ ຖ້າບໍ່ມີດິນນີ້ ກໍຄືທາງໜ້ານີ້ເຮົາຈະບໍ່ຊ່າງກໍ່ເລີຍເນາະ. ສ່ວນນ້ອງແກ້ວພີ່ນ້ອງເນາະ ນ້ອງແກ້ວນີ້ ໂອ້ ກໍຍອມຮັບພີ່ນ້ອງ ເປັນຄົນດຸ ເປັນຄົນໝັ່ນ ກໍຄືແຕ່ລະມື້ນີ້ບໍ່ໄດ້ຢູ່ລ້າ ກໍຄືໄປຕອບແຮງງານເພິ່ນ ສຳລັບນ້ອງແກ້ວເນາະ ກະຈະປະມານນີ້ພີ່ນ້ອງເນາະ. ສຳລັບເຮືອນຂອງນ້ອງແກ້ວ ຫຼືວ່ານ້ອງບົວ ນ້ອງບີ ກະຄ່ອຍໆເຮັດ ຄ່ອຍໆໄປ ເພາະວ່າມັນເປັນຊ່ວງຍາມຝົນ ເຮົາເຮັດເລັ່ງກະຄືຄົນ ກະຄືນາຍຊ່າງເພິ່ນເຮັດໄດ້ຢູ່ເນາະ ແຕ່ວ່າເຮົາຄາກະຄືເປັນດິນ ເປັນເຄື່ອງມື ເປັນອາໄຫຼ່ທຳໄມ້ທີ່ວ່າມັນບໍ່ອຳນວຍ ຫຼັກໆກະຄືຄູດອຍໄດ້ວ່າເນາະ ກະຄືເປັນດິນ. ນີ້ ທາງນີ້ເພິ່ນກະກໍ່ໄດ້ສ່ຳນີ້ແລ້ວເນາະ. ກະຈະປະມານນີ້ເນາະພີ່ນ້ອງ ສຳລັບເຮືອນຂອງນ້ອງບົວ ນ້ອງບີ. ແຕ່ວ່າຄູດອຍມາມື້ນີ້ກະບໍ່ໄດ້ເຈີນ້ອງແກ້ວ ເພາະວ່ານ້ອງແກ້ວກະໄປໄຮ່ທຸກມື້ ກະຄືຄົນດຽວ ເຮັດກະຄືຕາມນາຍຊ່າງເພິ່ນວ່າເນາະ ເພາະວ່ານາຍຊ່າງຢູ່ນີ້ເຮັດນຳກັນສາມຄົນ ແລ້ວກະສອງຄົນເປັນອ້າຍຂອງນ້ອງແກ້ວພີ່ນ້ອງເນາະ. ຄືນາຍຊ່າງວ່ານ້ອງແກ້ວນີ້ກະບໍ່ໄດ້ຢູ່ລາທຸກມື້ເນາະ ແມ້ກະທັ່ງທີ່ວ່າຈະມາຕັກນ້ຳໃຫ້ກັບນາຍຊ່າງເພິ່ນກະບໍ່ທັນເນາະ ເພາະວ່ານ້ອງແກ້ວນີ້ຕ້ອງໄດ້ໄປສັກໄຮ່ ແລ້ວກະໄປຕອບແຮງເພິ່ນຫັ້ນນະ. ເພາະວ່ານ້ອງແກ້ວນີ້ເຮັດຄົນດຽວນີ້ກະຄືໃສ່ເຂົ້າເຊື້ອນີ້ຄືໜຶ່ງເປົາພີ່ນ້ອງ. ໂທ້ ຖ້າໄລ່ເປັນໜຶ່ງເປົານີ້ກະເກືອບເປັນໜ່ວຍດອຍແລ້ວແຫຼະພີ່ນ້ອງເນາະ ຄວາມທີ່ວ່າມັນກວ້າງຫັ້ນນະ. ກະອ້າຍຂອງນ້ອງແກ້ວກະຢ່າງບອກມື້ກີ້ວ່າບໍ່ຮູ້ວ່າລາວຊິເຮັດ ກະຄືຄົນດຽວ ກະຄືໄດ້ຫຼືບໍ່ຫັ້ນນະ ເພາະວ່າຂະໜາດອ້າຍຂອງລາວນີ້ກັບເມຍສອງຄົນເຮັດກະເກືອບບໍ່ລອດຫັ້ນນະເນາະ. ແຕ່ວ່າໂຕນີ້ນ້ອງແກ້ວເຮັດຄົນດຽວ ກະຍອມຮັບພີ່ນ້ອງ ສະເພາະນ້ອງແກ້ວນີ້ກະຄືເປັນຄົນດຸ ເປັນຄົນໝັ່ນ ແລ້ວກະຄືບໍ່ຍອມຢູ່ລ້າຫັ້ນນະ ກະເຮັດທຸກສິ່ງທຸກຢ່າງເທົ່າທີ່ວ່າຕົນເອງເຮັດໄດ້ ແລ້ວກະເທົ່າທີ່ຈະບໍ່ໃຫ້ລູກຂອງຕົນເອງອົດກິນຫັ້ນແຫຼະເນາະ. ຄືຊ່ວງແລ້ວນີ້ກະຄືໄປເຮັດວຽກຢູ່ບ່ອນອື່ນ ຢູ່ບ່ອນໄກ ກະເນື່ອງຈາກວ່າມັນຈຳເປັນເນາະ. ກະດຽວນີ້ມາຢູ່ຫໍຢູ່ເຮືອນ ກະຄືເຮັດທຸກສິ່ງ ເຮັດຮົ້ວເຮັດສວນເຮັດໄຮ່ ເພື່ອທີ່ວ່າຈະລ້ຽງລູກໃຫ້ມັນລອດເນາະ. ແຕ່ວ່າຢ່າງໄຄດຽວນີ້ກະມີຜູ້ໃຫຍ່ໃຈບຸນມາເຮັດເຮືອນໃຫ້ຕື່ມເນາະ. ສະເພາະນ້ອງແກ້ວກະຍອມຮັບ ຄູດອຍກະຍອມຮັບວ່າເປັນຄົນດຸ ເປັນຄົນໝັ່ນເນາະ. ໂອເຄເນາະ ສຳລັບຄລິບນີ້ກະຈະປະມານນີ້ເນາະ. ມີແຕ່ຢາກມາອັບເດດ ມາຣີວິວເຮືອນນ້ອງແກ້ວ ນ້ອງບົວ ນ້ອງບີ ວ່າມັນໄປຮອດຂັ້ນໃດເນາະ. ກະນາຍຊ່າງເພິ່ນກະເລີ່ມກໍ່ເລີ່ມເຮັດ ກະຍັງບໍ່ແລ້ວພີ່ນ້ອງເອີຍເນາະ ກະເນື່ອງຈາກວ່າຄາເຫດຜົນຫຼາຍໆຢ່າງ. ໂອເຄ ສຸດທ້າຍຄູດອຍຕ້ອງກາບຂອບອົກຂອບໃຈເນາະ ກະຄືຜູ້ໃຫຍ່ໃຈບຸນທີ່ວ່າເປັນເຈົ້າຂອງເຄສໂຕນີ້ເນາະພີ່ນ້ອງ ໃນການສ້າງບ້ານໃຫ້ກັບນ້ອງບົວ ນ້ອງບີເນາະ ກະຄືພີ່ທົນທີ່ວ່າຢູ່ທາງສະຫະລັດອາເມລິກາເນາະ. ກະຂໍໃຫ້ພີ່ເພິ່ນກັບຄອບຄົວ ຈົ່ງຢູ່ດີມີແຮງ ຈົ່ງຢູ່ດີມີສຸກເນາະ. ຄິດສິ່ງໃດ ປາດຖະໜາສິ່ງໃດ ກະຂໍໃຫ້ສົມດັ່ງໃຈປາດຖະໜາ. ສິ່ງທີ່ວ່າພີ່ເພິ່ນໃຫ້ກັບນ້ອງບົວ ນ້ອງແກ້ວໃນມື້ນີ້ ກະຂໍໃຫ້ໄຫຼກັບຄືນໄປສູ່ພີ່ເພິ່ນໃນມື້ໜ້າ ເປັນຮ້ອຍເທົ່າ ເປັນພັນເທົ່າເນາະ. ສາທຸພີ່ນ້ອງເອີຍເນາະ. ແລ້ວກະຄ່ອຍພົບກັນໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດຢູ່ໃສ ກະຢ່າລືມເຂົ້າມາໃຫ້ກຳລັງໃຈກັນຄືເກົ່າຄືເດີມເນາະ. ແລ້ວກະສິ່ງທີ່ສຳຄັນກະຢ່າລືມເບິ່ງໂຄສະນາໃຫ້ກັບຄູດອຍ ເພື່ອທີ່ວ່າຈະເປັນກຳລັງໃຈໃຫ້ຄູດອຍໃນການໄປຊ່ວຍເຫຼືອສັງຄົມແບບນີ້ຕໍ່ໆໄປເນາະ. ສຳລັບ EP ນີ້ຄູດອຍຕ້ອງຂໍຕົວລາໄປກ່ອນ. ສະບາຍດີ.